ເອົາ ທັກທາຍສະບາຍດີໝົດສູ່ຄູ່ສູ່ຄົນເນາະ. ມື້ນີ້ເຮົາກໍຍັງຢູ່ກັບງານຖອກລາຍຕິດລາຍອີກຄືເກົ່າເນາະ. ເຊິ່ງວ່າຕອນນີ້ເຮົາກຳລັງຕື່ນແຕ່ນອນນະ ກໍເປີດຄລິບເລີຍວ່າຊັ້ນຊະ ບໍ່ມີຄລິບລົງແລ້ວກະ ເຊິ່ງຕອນນີ້ເຮົາກະຖອກດອກ ແລ້ວກະຖອກລາຍຕິດເສົາຫຼ່ຽມເນາະ ຄືໂຕນີ້. ສ່ວນທີ່ວ່າລາຍຫົວເສົານັ້ນແລ້ວມາແລ້ວທາງຫຼັງເນາະ ເປັນກອງເປັນກອງລະ ຢູ່ແຕ່ລາຍຕິດເສົາຫຼ່ຽມ ແລ້ວກະໂຕລາຍດອກຕິດເສົາກົມເນາະ. ແລ້ວຈະໃຫ້ທຸກຄົນໄປເບິ່ງນຳກັນເນາະ. ອັນນີ້ກໍຄືດອກທີ່ເຮົາຕິດດອກເສົາເນາະ ເປັນລາຍດອກຕິດເສົາກາງວ່າຊັ້ນຊະ ກຳລັງເລີ່ມຖອກ. ມື້ນີ້ກໍຄືຊ່າງເພິ່ນເມືອບ້ານເນາະ ເຮົາເລີຍຖອກຖ້າ ກໍຊິປະມານນີ້ແຫຼະ. ເພິ່ນມາອີກສອງສາມມື້ ເພິ່ນກັບມາ ເຮົາໜ້າຈະຖອກແລ້ວເລີຍ. ກໍຊິປະມານນີ້ເນາະ ເຊິ່ງວ່າເຮົາຖອກຫວ່າງເຊົ້ານີ້ເນາະ ຄືເຮົາຖອກສອງຢ່າງເນາະ ກໍຊິຊ້າແດ່ ມີລາຍດອກນີ້ແດ່ ແລ້ວກະໂຕອັນຕິດເສົາຫຼ່ຽມນີ້ເນາະ ດອກຍາວ. ສ່ວນໂຕອັນຕິດຫົວເສົານີ້ພໍແລ້ວເນາະ ເຮົາຍັງເຫຼືອຢູ່ປະມານ30 ກວ່າອັນນີ້ແຫຼະ ເປັນກອງນີ້ເນາະ. ຍັງເຫຼືອແຕ່ໂຕອັນຕິດເສົາຫຼ່ຽມ ແລ້ວກະດອກເສົາກາງທີ່ຍັງບໍ່ພໍ ໄປເບິ່ງນຳກັນເນາະ. ຍັງຢູ່ສາມເສົາສີ່ເສົາ ທີ່ວ່າເຮົາຖອກຍັງບໍ່ທັນໄດ້ເນາະ. ໂຕຍັງບໍ່ທັນໄດ້ຕິດນະ ຄືຍັງຫ້າເສົາ ແຕ່ວ່າເຮົາຖອກໄດ້ແລ້ວສອງເສົາເນາະ ກໍຍັງເຫຼືອສາມເສົາ. ໂຕນີ້ກໍໜ້າຈະໄດ້ເສົາໜຶ່ງ ຄິດວ່າມື້ນີ້ອີກ ໂຕນີ້ຫາມື້ແລງນີ້ກໍຊິໄດ້ເສົາໜຶ່ງ ກະວ່າເຮົາຈະຖອກແຕ່ດອກນີ້ເນາະ. ດຽວເຮົາຈະໄປເບິ່ງກັນເນາະ ຢູ່ເສົາ. ເຊິ່ງໂຕນີ້ເນາະ ກໍຄືເຮົາແລ້ວຫຼາຍເສົາເຕີບແລ້ວນີ້ເນາະ. ໂຕນັ້ນຍັງຢູ່ປະມານຄູ່ໜຶ່ງ ຍັງຢູ່ດອກນັ້ນຄູ່ໜຶ່ງ ກະແລ້ວແຫຼະເນາະ. ນີ້ ບັດນີ້ໂຕທີ່ຍັງບໍ່ທັນຕິດນະ ໜຶ່ງ ສອງ ສາມ ສີ່ ຫ້າ ຖືວ່າສອງເສົານີ້ເຮົາຖອກນີ້ກອງໄວ້ໝົດແລ້ວເນາະ. ຖືວ່າພໍແລ້ວ ຍັງຢູ່ສາມເສົາໂຕເທິງຫັ້ນ ແລ້ວກະເສົາຫຼ່ຽມຢູ່ເທິງຫັ້ນເນາະ ທີ່ວ່າເຮົາຖອກລາຍຍາວຕິດເສົາຫຼ່ຽມ. ອີກປະມານສາມສີ່ມື້ ຫົວໜ້າຊ່າງກັບມາກະຄືຊິສຳເລັດແລ້ວເນາະ. ຕອນນີ້ເພິ່ນຍັງກັບເມືອບ້ານວ່າຊັ້ນຊະ ເມືອວຽກສ່ວນໂຕຂອງເພິ່ນຫັ້ນແຫຼະ. ເຮົາກະຖອກລາຍຖ້າເນາະ ເພິ່ນມາກະມີແຕ່ວ່າຕິດໆເນາະ ແລ້ວຢ່າງໜ້ອຍເພິ່ນຕິດ ຄັນໄດ້ດອກໄວ້ຊີ້ນີ້ ມື້ລະສອງຕົ້ນສາມຕົ້ນໜ້າຈະໄດ້ ເພິ່ນຕິດນະ. ຄິດວ່າຊິເຮັດໃຫ້ມັນທັນບຸນບັ້ງໄຟເນາະ ເດືອນ 4 ເມສານີ້ເນາະ ກໍຄືວັນທີ 10 ເດືອນ 4 2026 ເນາະ 4 ເມສາເດີ. ຢ່າລືມມາມ່ວນມາຊົມນຳກັນເດີ ບຸນບັ້ງໄຟ ບ້ານໜອງໂຄນເໜືອ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ເຮົາຈະໃຫ້ມັນຮຸ່ງພ້ອມບຸນບັ້ງໄຟເລີຍນະ ແຖວກາງນີ້ກະເນາະ. ແຕ່ເພດານນີ້ບາງທີໜ້າຈະບໍ່ທັນເດີ ເພດານນີ້ ເພາະວ່າທຶນຂອງບ້ານເພິ່ນກໍໝົດແລ້ວເນາະ. ຫາກຄັນຊິທັນກໍໜ້າຈະຫຼັງບຸນບັ້ງໄຟເນາະ ເພິ່ນຄິດວ່າຊິຈັດຫຼັງບຸນບັ້ງໄຟເນາະ ແຕ່ວ່າຕອນບຸນບັ້ງໄຟນີ້ໜ້າຈະບໍ່ທັນເນາະ ເພິ່ນຈະສັ່ງໂຈະໄວ້ກ່ອນເນາະ ຕິດອັນລາຍເສົາລົງສີແລ້ວ ເພິ່ນກໍຊິສັ່ງໂຈະໄວ້ກ່ອນ. ໂອເຄເນາະ ຖືວ່າຈັ່ງໃດກໍຝາກກົດໄລກົດແຊແດ່ເດີ ໝົດສູ່ຜູ້ສູ່ຄົນເນາະ ເພື່ອເປັນກຳລັງໃຈໃຫ້ຊ່ອງບ່າວເທວາໝົດສູ່ຜູ້ສູ່ຄົນເນາະ. ເອົາ ຂໍຂອບໃຈນຳຜູ້ເຂົ້າເບິ່ງເຂົ້າຊົມເນາະ ແລ້ວກໍເຂົ້າຕິດຕາມວ່າຊັ້ນຊະ.